ສະບາຍດີທຸກຄົນ ສະບາຍດີຢູ່ໄຮ່ອະງຸ່ນ ປະເທດຝຣັ່ງເສດພວກເຈົ້າ. ອັນນີ້ເປັນບັນຍາກາດໄຮ່ອະງຸ່ນຕອນເຊົ້າເນາະ. ອາທິດນີ້ອາກາດສະບາຍພວກເຈົ້າ ມີແດດເບິດມື້. ຕອນບໍ່ໄດ້ເຮັດວຽກໄຮ່ອະງຸ່ນນັ້ນ ອາກາດໜາວ ແລ້ວກໍຝົນຕົກເນາະ. ບັດມາເຮັດວຽກໄຮ່ອະງຸ່ນວ່າແດດປ່ຽງໆເລີຍພວກເຈົ້າ. ອັນນີ້ກໍເປັນລົດທີ່ວ່າເຂົາເຈົ້າ ສີດຢານະພວກເຈົ້າ. ຕົ້ນອະງຸ່ນບາງບ່ອນກໍບໍ່ແມ່ນ ພວກປອດສານພິດນະພວກເຈົ້າເນາະ. ເພິ່ນກໍໄດ້ໃສ່ຢາ ເພາະວ່າຫຍັງ ກັນມະແລງນະພວກເຈົ້າ ມາກັດໝາກອະງຸ່ນເນາະ. ໝາກອະງຸ່ນກຳລັງໃຫຍ່ ກະໃຫ້ຕົ້ນມັນໃຫຍ່ໄວ ມີໝາກດົກເນາະ ກະໄດ້ສີດຢາ. ດ້ານເທິງນັ້ນກະເປັນພູເຂົາ ອັນຂາວໆກະເປັນບ້ານປະຊາຊົນ. ເຮືອນຂ້ອຍກະຢູ່ປະມານແຖວພຸ້ນແຫຼະເຈົ້າ ກະບໍ່ໄກຕົ້ນອະງຸ່ນ. ບໍ່ ຢູ່ປະເທດຝຣັ່ງເສດນີ້ ຊາວໄຮ່ຊາວນາເຂົາເຈົ້າບໍ່ໄດ້ເຮັດ ບໍ່ໄດ້ຈ້າງພະນັກງານຫຼາຍຄົນນະພວກເຈົ້າ ແມ່ນບໍ່? ໃສ່ຢາໃຫ້ຕົ້ນອະງຸ່ນກະມີແຕ່ຜູ້ດຽວ ໂຊເຟີຂັບບໍ່ ແລ້ວກະສີດໄປຕາມແຖວເລີຍພວກເຈົ້າ. ຖ້ຽວໜຶ່ງເພິ່ນໄປກະສີດໄດ້ປະມານຫົກເຈັດແຖວພ້ອມກັນ ແລ້ວເຂົາເຈົ້າມີເຄື່ອງມືທັນສະໄໝເນາະ. ມື້ນີ້ເຮັດງານ8 ໂມງເຊົ້າ ເລີກ4 ໂມງແລງ ແຕ່ວ່າກະມີເບກມີພັກພວກເຈົ້າ ບໍ່ໄດ້ເຮັດຕະຫຼອດເນາະ. ເບິ່ງບ່ອນຂ້ອຍເຮັດວຽກຕົ້ນອະງຸ່ນພຸ້ນນະພວກເຈົ້າ ຄວາມຍາວ ຫຼັກປາຍ2 ຫຼັກ ມື້ໜຶ່ງຍ່າງກັບໄປກັບມາແຫຼະ. ອັນນີ້ແມ່ນສວນທີ່ວ່າຂ້ອຍມາເຮັດວຽກຕົ້ນອະງຸ່ນພວກເຈົ້າ. ອັນນີ້ກະທາງຍ່າງບໍ ຜູ້ໜຶ່ງກະຮັບຜິດຊອບແຖວໜຶ່ງໄປແລ້ວພວກເຈົ້າ. ກະບໍ່ໄດ້ມີຫຍັງດອກພວກເຈົ້າ ຄືວຽກຈັດຕົ້ນໄມ້ຫັ້ນແຫຼະ. ຊ່ວງນີ້ໝາກອະງຸ່ນມັນຍັງບໍ່ໄດ້ມາຫຼາຍເນາະ ເດ ມັນກະຊິປະມານນີ້ ໝາກອະງຸ່ນ ມັນກະຊິປະມານນີ້ ກະມີແຕ່ເຮົາ ໂອ້ ຕາຍ ຂາດແລ້ວ ມີແຕ່ເຮົາ ຈັດໃຫ້ຕົ້ນມັນຢູ່ນຳກັນນະພວກເຈົ້າ ບໍ່ໃຫ້ມັນໄປພັນກັບຕົ້ນອື່ນເນາະ. ອັນໃດມັນພັນກັນ ເຮົາກໍແຍກມັນອອກພວກເຈົ້າ ເພື່ອໃຫ້ໝາກອະງຸ່ນມັນເກີດມາແລ້ວມັນງາມນະພວກເຈົ້າ. ບໍ່ໃຫ້ມັນ ເພາະວ່າຄັນມັນພັນກັນຫຼາຍ ມັນກໍຊິຕາຍ ມັນກໍຊິບໍ່ໃຫຍ່ເນາະພວກເຈົ້າເນາະ. ຂັດຂວາງກັນເດ້ ອະງຸ່ນຊ່ຳນີ້. ອັນນີ້ເປັນຊ່ວງບູລະນະຮັກສາເນາະ ຊ່ວງຮັກສາຕົ້ນອະງຸ່ນພວກເຈົ້າ. ຊ່ວງເກັບໝາກອະງຸ່ນແມ່ນຊ່ວງເດືອນ 9 ຖ້າຕົ້ນເດືອນ 9 ແລ້ວກະເດືອນ 10 ໄປແລ້ວກະເບິດແລ້ວພວກເຈົ້າ. ເຂົ້າສູ່ລະດູໜາວແລ້ວ ໃບອະງຸ່ນມັນກະຕົກຫຼົ່ນເບິດ ເຫຼືອແຕ່ງ່າມັນ. ຄືຂ້ອຍເຄີຍຖ່າຍໃຫ້ພວກເຈົ້າເບິ່ງ. ຕອນນີ້ກຳລັງຖ້າພະນັກງານມາ ພະນັກງານຍັງມາບໍ່ຄົບ.